ສະບາຍດີຈ້າ ສະຫວັດດີຕອນເຢັນນະຄະພີ່ນ້ອງ. ແດດອ່ອນແລ້ວ ແດດ ໂພດວ່າແດດ ແດດເບິດມື້ເບິດເວັນ ແດດແທ້ແດດວ່າ. ແດດໂພດແດດໂພພີ່ນ້ອງເອີຍ. ມາໃສ່ຝຸ່ນໃຫ້ໝາກນາວ ດອກເຕັມຕົ້ນ. ບໍ່ໄຫວຢ່າງດຽວພີ່ນ້ອງເອີຍ ໄກ່ເຄ່ຍ. ບໍ່ໃຫ້ອ້າຍລົກປີກໄກ່ ໄກ່ມັນເຂົ້າມາເຄ່ຍແທ້ເຄ່ຍວ່າ ແຕ່ບໍ່ມັກ. ອຸດສ່າເຮັດຮົ້ວຕາໜ່າງເລີຍເນາະ ກໍບໍ່ຢູ່ຄືເກົ່າ. ບັດບ່ອນຢາກໃຫ້ງາມ ມັນຄືບໍ່ງາມເດ້. ບ່ອນປູກໃຫ້ງາມ ບໍ່ງາມພີ່ນ້ອງ. ດອກເຕັມຕົ້ນໝາກນາວກໍໄດ້. ປ້າ ພີ່ນ້ອງ ດອກໝາກນາວ ດອກດົກແທ້ດົກວ່າ ງາວນີ້ໜາໜາ ເພື່ອຊິຖາງແລ້ວ. ໂອ້ຍ ຖາງແລ້ວກໍໃສ່ຝຸ່ນ. ຕົ້ນນີ້ກຳລັງແຕກຍອດ ແຕ່ບໍ່ທັນໄດ້ອອກດອກ ແຕ່ຕົ້ນນີ້ເປັນໝາກດົກແລ້ວ ໝາກດົກແຫຼະ ແຕ່ວ່າອອກດອກນຳ ເປັນໝາກນຳ. ແຕ່ວ່າໝາກມັນນີ້ ອັນນີ້ຍັງກິນບໍ່ໄດ້ເດ້ນີ້ພີ່ນ້ອງ. ໝາກມັນຊິໝາກໃຫຍ່ແຮງ ໝາກໃຫຍ່ ແລະ ນ້ຳຫຼາຍແຮງ ເປັນພັນໄຮ້ເມັດ. ຜ່າອອກມານີ້ໃສຕິ່ງລິ້ງຢູ່ ບໍ່ມີເມັດ ບໍ່ມີຫຍັງ. ນ້ຳນີ້ຫຼາຍຫຼາຍ. ອັນນີ້ເປັນມະນາວໄຮ້ເມັດນະຄະ ມະນາວບ້ານຫຍັງນະ ໃຜເຂົາໂຄສະນາຢູ່ໄທ ສັ່ງມາແຕ່ໄທ. ນ້ຳນະຫຼາຍຫຼາຍ ພຽງໜຶ່ງກໍແຕກຈວກໆ ໄຮ້ເມັດ. ມັນກະນານໃຫຍ່ຍ້ອນອັນນີ້ພີ່ນ້ອງ ນານໃຫຍ່ຍ້ອນໄອ້ຫຍັງນະ ຍ້ອນແມງກິນມັນແທ້. ຕົ້ນໝາກນາວນີ້ ມະແລງມັກຂະໜາດ. ເພື່ອຊິດູແລໄດ້ສ່ຳນີ້ ເມື່ອຍຫຼາຍເຕີບ ເພາະເຮົາບໍ່ຢາກສີດຢາຫຼາຍ ເປັນຂອງເຮົາກິນເອງ ປູກຂອງກິນເອງຍັງບໍ່ຢາກສີດຢາຫຼາຍ. ດຽວນີ້ຢູ່ໃສກໍສີດຢາຂະໜາດເອງ. ຊຸມສາວັນ ຊຸມໄອ້ ພໍ່ສາວັນຍັງສີດທຸກອາທິດ ມັນສີດອາທິດລະສອງສາມເທື່ອ ໄດ້ອອກດອກອີກແລ້ວ ອອກດອກເປັນປຸ່ມຢູ່. ຂອງພອນລາບໍ່ຄ່ອຍຢາກສີດ ໃສ່ແຕ່ຝຸ່ນ ປຸຍຍັງນານໆໃສ່ທີ. ພາໄປຍ້າຍນ້ຳກ່ອນ ເປີດນ້ຳໃສ່ຕົ້ນໝາກພ້າວຢູ່ ໜໍ່ໄມ້. ແລ້ວພີ່ຈະສອນ ໝາກມ່ວງກະກຳລັງອອກດອກພີ່ນ້ອງເອີຍ. ມື້ນີ້ຊິພາພີ່ນ້ອງຊົມສວນລອບສວນກ່ອນ. ໃນໝາກມ່ວງຕົ້ນມັນໃຫຍ່ ເບິ່ງດູຈັກໝາກນີ້ຊິເປັນໝາກມ່ວງຫຍັງວະ ດົກໆລະ ອອກດອກໃໝ່ກະຫຼາຍ. ປີທີສອງໃນການປູກ. ອັນນີ້ກໍກຳລັງອອກດອກ. ອັນນີ້ໜ້າຊິແມ່ນຂຽວສະເຫວີຍບໍ່ ຕົ້ນນີ້ ຂຽວສະເຫວີຍ. ເບິດແລ້ວພີ່ນ້ອງເອີຍ. ຜູ້ຄົນດູດ ປ່າແຮ່ ປ່າເຫັດຂ້ອຍໄດ້ເບິດແລ້ວປີນີ້. ປີນີ້ເຫັດດອນນີ້ຄືຊິບໍ່ໄດ້ກິນດອກ. ອັນນີ້ກະຈັກພັນຫຍັງຈຳບໍ່ໄດ້ ຫາກຄືໝາກມ່ວງມັນ ດອກເຕັມ. ຮູ້ແຕ່ໝາກມ່ວງມັນ ເຫຼືອຕົ້ນນີ້ຕົ້ນດຽວ ບໍ່ທັນໄດ້ເປັນດອກ. ຕົ້ນນີ້ກຳລັງເປັນດອກ ຕົ້ນນີ້ໝາກມ່ວງມັນ. ນີ້ແຫຼະ ຫາຊິມາຍ້າຍນ້ຳ ເປີດນ້ຳໃສ່. ນ້ອງຈ້າ ຊິຝາກບັນຍາກາດໄວ້ສ່ຳນີ້ກ່ອນເດີຈ້າ. ຊິດຶງສາຍນ້ຳທາງພີ້ເຕັມເບິດລະ ຕົ້ນໝາກພ້າວ. ຊິດຶງສາຍຢາງໄປພຸ້ນລະ ເພາະວ່າໄຊເກົາຫຼີໄດ້ນາງຫົດຊຸມື້ ຫົດໃຫ້ຕົ້ນມັນສັດ. ພໍແນມໄປທີ່ມັນຂຽວເບິດແລ້ວພີ່ນ້ອງ ຂຽວງາມອີ່ຫຼີແຕ່ລະຕົ້ນ. ເພາະວ່າຕົ້ນນີ້ນະຫົດຊຸມື້ ເພາະວ່າອີ່ຫຍັງ ເລັ່ງໃຫ້ມັນແຕກໃບໄວໆຫັ້ນນະ ເພາະວ່າມັນ ເມື່ອກີ້ນີ້ເພ້ຍລົງ ເພ້ຍລົງແທ້ລົງວ່າ. ກໍເຂົາຢຸດ ເຂົາເຈົ້າດຸ ປ່ານີ້ກ້ຽງເບິດເລີຍ ເພາະດິນລາວ ດິນລາວຜູ້ດຽວເດ້ນີ້ ທີ່ລາວກຳລັງດຸດນີ້ ລາວໜ້າຊິດຸດເບິດນີ້ແຫຼະມັ້ງ ປູກມັນ ດິນລາວຫຼາຍເຈົ້ານີ້ນະ. ອັນນີ້ກໍແມ່ນດິນລາວເບິດ ກໍຊິແປນເບິດທີບເດ້ບັດນີ້ ດິນລາວສຸດຮອດຂອງກຶກຄັກຄືຫຍັງນີ້ ສະອອນດິນລາວຫຼາຍ. ໄດ້ຝາກບັນຍາກາດໄວ້ສ່ຳນີ້ແຫຼະພີ່ນ້ອງ. ນີ້ເດ້ ມັນກໍເລີ່ມແຕກໃບແລ້ວ ໃບກຳລັງເລີ່ມຫຼາຍແລ້ວ ນີ້ກຳລັງເລີ່ມຂຽວ. ຫົດນ້ຳຊຸມື້ເລັ່ງ. ຊັ້ນຊິໄດ້ຝາກບັນຍາກາດໄວ້ສ່ຳນີ້ແລ້ວພີ່ນ້ອງ. ຂອບຄຸນທຸກຄົນທີ່ຍັງຕິດຕາມເດີຈ້າ. ສະຫວັດດີຈ້າ.